ສະບາຍດີທຸກຄົນ, ມື້ນີ້ມາເບິ່ງວິທີການກົກໝາກມ່ວງ ກົກບັກຫຸ່ງ ຫຼືວ່າກົກຫວາ ອັນນີ້ມາເບິ່ງກົກໝາກມ່ວງກ່ອນນຳກັນເນາະ. ເບິ່ງກົກໝາກມ່ວງໃຫຍ່ນຳກັນເນາະ. ໂອ້ ໝ່ອງອັນນີ້ກໍຄືໝາກມ່ວງຂຽວພັນສະເຫວີຍເນາະ, ຂຽວສະເຫວີຍທີ່ວ່າຄົນລາວເຮົາມັກເອີ້ນກໍຄືຂຽວສະເຫວີຍເນາະ. ເປັນໝາກຫຼາຍທີ່ສຸດປີນີ້ນະ. ໂອ້ ຕົ້ນນ້ອຍໆ ເປັນຄືງາຊິຫັກ. ໂອ້ ເປັນເອົາແທ້ວ່າ. ອັນນັ້ນກໍຄືໝາກມ່ວງນ້ຳເຜິ້ງເນາະ. ນີ້ກໍຄືໝາກມ່ວງແກ້ມແດງເນາະ. ເປົ້າ ໂອ້ຍ ເປັນແທ້ເປັນວ່າພີ່ນ້ອງເອີຍ ຄືງາຊິຫັກນີ້ວ່າຊັ້ນ. ອັນນີ້ແມ່ນປູກເອງເດີ, ອັນນີ້ແມ່ນຢູ່ສວນຂ້າພະເຈົ້າເອງເດີ. ມາເບິ່ງໂຕຈິງໄດ້ໂລດ ຄັນບໍ່ເຊື່ອ. ມັນເປັນຫຼາຍດີໃດ໋ພີ່ນ້ອງ, ຈັກໜ້ອຍມັນກໍສຸກແລ້ວນີ້ນະ. ເບິ່ງແມ ມັນຕົກລົງນຳດິນນຳຫຍັງພຸ້ນ. ພຸ້ນໆໆ ມັນເປັນແທ້ເປັນວ່າກົກນ້ອຍໆໜຶ່ງ. ອັນນີ້ປູກຫາກໍໄດ້ 2 ປີເຄິ່ງເດີ 2 ປີກັບ 5 ເດືອນ. ອັນນີ້ມາເບິ່ງກະຕ່າຍນ້ອຍເຮົາເນາະ, ກະຕ່າຍຂາວນ້ອຍ. ຊື່ຈັ່ງໃດນີ້? ອັນນີ້ມາເບິ່ງ ເປັນກະຕ່າຍນີ້ກໍເປັນກະເທີຍເບິດ, ບໍ່ແມ່ນວ່າເປັນ ບໍ່ມີຕົວຜູ້ຕົວແມ່ ເປັນກະເທີຍທັງເບິດທັງສອງ. ຈັບກໍຍາກໆແດ່ໜ້ອຍໜຶ່ງ ຄັນຄົນບໍ່ຄຸ້ນໜ້າເພິ່ນ. ໂອ້ ເພິ່ນວ່າ ໃຫຍ່ ງາມ ກະຕ່າຍກໍໂຕບັກໃຫຍ່ເນາະ. ມັນມີສອງໂຕນີ້ແຫຼະ. ຄິດວ່າຊິໄດ້ຕົວຜູ້ກັບຕົວແມ່ ຊື້ມາໃຫຍ່ຂຶ້ນມາແລ້ວມາເປັນກະເທີຍເບິດທັງສອງຄົນ ທັງສອງໂຕ. ໂອ້ ຫຼືວ່າສອງຄົນ. ໂອ້ຍ ເວົ້າຜິດເວົ້າຖືກເວົ້າໄປເລີຍບາດນີ້. ໂອ້ຍ ກ່ອນອື່ນກໍຂໍໂທດຂໍອະໄພເນາະ, ຮຽນເຮັດຄລິບເນາະ ຕອນນີ້ເນາະ.